ສະບາຍດີເນາະ ທຸກໆທ່ານທີ່ເຂົ້າມາເບິ່ງວິດີໂອນີ້ເນາະ. ໂຕນີ້ເປັນວິດີໂອທົດສອບມໍເຕີເນາະ, ເປັນມໍເຕີໃໝ່ ມາໃໝ່ໆເນາະ, ແກະກ່ອງເລີຍ ແກະກ່ອງໃຫ້ກັນເບິ່ງໃນຄລິບນີ້ເລີຍ. ຊິເປັນມໍເຕີໂຕຊັກເນາະ, ໂຕຊັກຜ້າເນາະ. ໂຕນີ້ເປັນມໍເຕີຂອງເຄື່ອງຊັກຜ້າສອງຖັງເດີ້. ໂຕຖັງນະເນາະ, ຖັງປັ່ນກັບຖັງຊັກ ຫຼືເພິ່ນເອີ້ນເຄື່ອງຊັກຜ້າໂຕທຳມະດາເນາະ, ບໍ່ແມ່ນໂຕອິນເວີເຕີ. ອັນນີ້ກໍແມ່ນວົງຈອນສາຍໄຟເນາະ ຂອງມໍເຕີໂຕນີ້. ຕອນຕໍ່ກໍຕ້ອງເບິ່ງວົງຈອນໃຫ້ດີເນາະ. ໂຕຂອດສາຍນີ້ກໍຊິເປັນໄຟເນາະ, ສີຟ້າ ຈະເປັນໄຟ, ໄຟມາຈາກປັກສຽບເຮົາເນາະ, ເຂົ້າໂຕສີຟ້ານີ້. ນີ້ເນາະ ວົງຈອນບອກໄວ້ນີ້ເນາະ. ແລ້ວກໍມີສີເຫຼືອງ ເປັນຊ້າຍເປັນຂວາເນາະ, ເວລາເຮົາຕໍ່ໃສ່ເຄື່ອງຊັກຜ້າ ເຮົາທົດສອບມັນຊິໝູນໄປດ້ານດຽວເນາະ, ບໍ່ມີໂຕບິດເດ້. ໂຕນີ້ເຮົາຊິຕໍ່ຕົງ ຊິຕໍ່ຕົງໃຫ້ເບິ່ງເນາະ. ຖ້າທຸກຄົນສັ່ງມໍເຕີມາແລ້ວ ຢາກລອງວ່າໃຊ້ໄດ້ຫຼືບໍ່ໄດ້ ກໍເອົາຕາມນີ້ເລີຍເນາະ. ຖ້າໃຊ້ບໍ່ໄດ້ກໍຖ່າຍວິດີໂອໄວ້ ແລ້ວກໍສົ່ງຄືນເຂົາເນາະ, ກໍສັ່ງເຄື່ອງ ສັ່ງມໍເຕີໄປແລ້ວເນາະ. ຕ້ອງມີຫຼັກຖານໃຫ້ເຂົາເບິ່ງວ່າໃຊ້ໄດ້ຫຼືບໍ່ໄດ້ອີກເນາະ, ເພາະວ່າເຮົາສັ່ງເຄື່ອງ ເຮົາບໍ່ຮູ້ວ່າເຂົາສົ່ງໂຕດີຫຼືໂຕເສຍມາ. ອັນນີ້ເຮົາມາທົດສອບກັນເນາະ. ນີ້ທີ່ຂາດບໍ່ໄດ້ຄືຄາປາໂຕນີ້ ເປັນແຄັບເນາະ, ເປັນຄາປາທີ່ຈຳເປັນຕ້ອງມີສຳລັບມໍເຕີເຄື່ອງຊັກຜ້າ. ສີແດງກໍຕໍ່ໃສ່ທັງຊ້າຍທັງຂວາໄດ້ເບິດເນາະ. ໂຕນີ້ຈະເປັນໝູນຊ້າຍໝູນຂວາຊື່ໆ. ແລ້ວກໍສາຍໄຟອັນນີ້ເນາະ, ສາຍໄຟນີ້ຈະເປັນເນີດກັບລາຍ. ເອົາລາຍນີ້ໃສ່ກັບສີຟ້າຂອງມໍເຕີເນາະ, ຕາມວົງຈອນທີ່ຂຽນບອກວ່າເປັນໄຟເນາະ, ຈະມີສາຍດຽວ. ແລ້ວກໍສີຟ້າກໍໃສ່ສີເຫຼືອງຄາປາເນາະ, ຕໍ່ໃສ່ກັບສີເຫຼືອງ ຂ້າງໃດກໍໄດ້. ນີ້ເຮົາຕໍ່ແລ້ວແລ້ວເນາະ, ບໍ່ຂຽນກໍໄດ້ເນາະ, ມັນບໍ່ໄດ້ສູນ ບໍ່ໄດ້ຈຸກັນເນາະ, ກໍສຽບປັກໄຟເລີຍ. ສຽບແລ້ວປິດແລ້ວນີ້ເນາະ. ແຮງຈາກເຄື່ອງນີ້ ຄວາມແຮງ 250 ວັດເນາະ. ໂຕຂອງລູກຄ້າທີ່ເພຫັ້ນເປັນ 220 ວັດເນາະ, ໂຕນີ້ເຮົາສັ່ງ 250 ວັດໃຫ້ເລີຍເນາະ, ແຮງກວ່າເກົ່າ. ແຖມມີປະກັນຫຼັງການຂາຍເນາະ. ຮ້ານສີພັນຄອມພິວເຕີ ເມືອງອາດສະພອນ ແຂວງ